ສະບາຍດີ, ເຮົາຈະມາແກ້ບົດຝຶກຫັດຂໍ້ທີ 46. ຄຳຖາມມີຢູ່ວ່າ ແກ້ວຕາເສືອໜຶ່ງມີໄລຍະສົມແມ່ນ 40 ຊັງຕີແມັດ ແລະ ຮູບແມ່ນຮູບຈິງ, ຈົ່ງຄິດໄລ່. ຂໍ້ ກ ໄກ່ ຕ້ອງວາງວັດຖຸໜຶ່ງໃສ່ຫ່າງຈາກແກ້ວຕາເສືອຊຸມແສງເທົ່າໃດ ເພື່ອໃຫ້ໄດ້ຮູບໃຫຍ່ກວ່າສອງເທື່ອ? ຂໍ້ ຂ ໄຂ່ ຈະວາງວັດຖຸໃສ່ຫ່າງຈາກແກ້ວຕາເສືອນີ້ເທົ່າໃດ ເພື່ອໃຫ້ຮູບຂອງມັນຢູ່ຫ່າງຈາກແກ້ວຕາເສືອ 2 ແມັດ? ໃຫ້ຄິດໄລ່ລະດັບ ເຄ ຂະຫຍາຍຊື່. ເຮົາມາກຳນົດ F ເທົ່າກັບ 40 ຊັງຕີແມັດ. ຂໍ້ ກ ໄກ່ ຊອກ S ເຊິ່ງ S ຂີດເທົ່າກັບ 2S. ຂໍ້ ຂ ໄຂ່ ຊອກຫາ S ເຊິ່ງວ່າ S ຂີດເທົ່າກັບ 2 ແມັດ K ເທົ່າເທົ່າໃດ? ເຊິ່ງວ່າ 2 ແມັດນີ້ເທົ່າກັບ 200 ຊັງຕີແມັດ. ຂໍ້ 1 ເຮົາມາໃຊ້ສູດ 1 ສ່ວນ F ເທົ່າກັບ 1 ສ່ວນ S ບວກ 1 ສ່ວນ S ຂີດ, 1 ສ່ວນ F ເທົ່າກັບ 1 ສ່ວນ S ບວກ 1 ສ່ວນ 2S, 1 ສ່ວນ F ເທົ່າກັບ 2 ສ່ວນ 2S ບວກ 1 ສ່ວນ 2S. 1 ເຮົາມາແທນຄ່າກໍຄື 1 ສ່ວນໃຫ້ 40 ເທົ່າກັບ 3 ສ່ວນ 2S, 2S ເຮົາມາຖອນເອົາ 2 ຄູນຂວາຍ ກໍຄື 2S ເທົ່າກັບ 120, S ເທົ່າກັບ 160 ຊັງຕີແມັດ. ຂໍ້ ຂ ໄຂ່ ມາໃຊ້ສູດເກົ່າ ກໍຄື 1 ສ່ວນ F ເທົ່າກັບ 1 ສ່ວນ S ບວກ 1 ສ່ວນ S ຂີດ. 1 ເຮົາມາແທນຄ່າໃສ່ກໍໄດ້ 1 ສ່ວນ 40 ເທົ່າກັບ 1 ສ່ວນ S ບວກ 1 ສ່ວນ 200, 1 ສ່ວນ S ເທົ່າກັບ 1 ສ່ວນ 200 ລົບໃຫ້ 1 ສ່ວນ 40, 1 ສ່ວນ S ເທົ່າກັບ 1 ສ່ວນ 200 ລົບໃຫ້ S ສ່ວນໃຫ້ 200, 1 ສ່ວນ S ເທົ່າກັບລົບ 4 ສ່ວນໃຫ້ 200 ເຊິ່ງວ່າ 4S ຄູນຂວາຍ 4S ເທົ່າກັບ 200, S ເທົ່າກັບ 50 ຊັງຕີແມັດ. ເຮົາມາຊອກຫາ K ເທົ່າກັບເທົ່າໃດ? ເຮົາມາໃຊ້ສູດ S ຂີດສ່ວນ S ເທົ່າກັບ K. ເຮົາມາແທນຄ່າໃສ່ ຖອນເອົາ K ກໍໄດ້ K ເທົ່າກັບ 200 ສ່ວນ 50 ເທົ່າກັບ 20 ຊັງຕີແມັດ.